ະອອນແພດໝໍໃນໂຮງໝໍນີ້ ຈັ່ງມັນພາກັນເກັ່ງ ເປັນທັງແພດທັງໝໍ ແລະເປັນທັງພໍ່ຄົວແລະແມ່ຄົວໄປໃນຕົວເລີຍ. ສະບາຍດີເດີທຸກຄົນເດີ. ຄລິບວິດີໂອນີ້ເອັມຖ່າຍໄວ້ຕັ້ງແຕ່ວັນທີ 16 ຂອງກຸດຈີນກຸດຫວຽດພຸ້ນນະທຸກຄົນ. ຄລິບນີ້ຈົນວ່າເອັມລືມແລ້ວທຸກຄົນ, ມາເລື່ອນເບິ່ງໂທລະສັບ ພໍດີເຫັນແລ້ວກໍເລີຍ ໂອ້ຍ ລືມຕັດໃຫ້ເພິ່ນ. ຕ້ອງຂໍອະໄພນຳທຸກຄົນໃນການມາຊ້າເດີທຸກຄົນເດີ. ມາຊ້າແຕ່ກໍມາຢູ່ເດີທຸກຄົນເດີ, ຈົນຊິຄວບເດືອນແລ້ວຈັ່ງເຫັນຄລິບສູ່ເພິ່ນ. ບໍ່ແມ່ນຫຍັງດອກ, ຄລິບແຕ່ລະມື້ແຕ່ລະເດຫັ້ນນະທຸກຄົນ ມັນຫຼາຍໂພດ ກໍເລີຍເຮັດໃຫ້ສັບສົນວຸ່ນວາຍໄປເລີຍ. ເຮົາມາເຂົ້າເລື່ອງເຂົ້າລາວກັນດີກວ່າທຸກຄົນ. ມື້ນີ້ພວກເຮົາຖືກມອບໝາຍໃຫ້ລົງມາຊ່ວຍກັນເຮັດອາຫານການກິນ ຢູ່ໃນໂຮງໝໍສາກົນ SK ຂອງພວກເຮົານີ້ແຫຼະທຸກຄົນ. ເນື່ອງຈາກວ່າວັນທີ 16 ນັ້ນເປັນວັນກຸດຫວຽດກຸດຈີນ, ເຮົາກໍເລີຍຊິພາກັນກິນຊຸມແຊວກັນ ແລະພວກເຮົາສອງສາມຄົນກໍເລີຍມາຮ່ວມທີມກັບເຂົາແພດໝໍ ເພື່ອລົງມາເຮັດອາຫານການກິນນັ້ນເອງ. ເຊິ່ງເມນູອາຫານເຮົາມື້ນີ້ກໍໜ້າຈະເປັນຍຳເຫັດ ແລ້ວກໍທອດຍອດ ແລ້ວກໍທອດລູກຊີ້ນ ອີ່ຫຍັງປະມານນີ້ນີ້ແຫຼະ. ເພາະວ່າເອັມກໍບໍ່ແນ່ໃຈຄືກັນແລ້ວທຸກຄົນ, ເພາະວ່າຄລິບນີ້ນະມັນດົນມາແລ້ວ ຈົນລືມໄປແລ້ວວ່າເມນູອາຫານຂອງເຮົາມື້ນັ້ນຫັ້ນມັນມີຫຍັງແດ່. ຈັ່ງໃດກໍຕາມແຕ່ເດີ ເອັມກໍຍັງບໍ່ທັນລືມທຸກຄົນເດີ, ມາຕັດຄລິບໃຫ້ຢູ່, ມາຊ້າແຕ່ກໍມາຢູ່ຈ້າ. ສ່ວນເມນູອາຫານສຳລັບຍຳເຫັດ ຫຼື ຍຳຍອດຂອງພວກເຮົາມື້ນີ້ກໍຈະເປັນຜູ້ນີ້ເດີ, ເປັນພໍ່ຄົວເພິ່ນເດີ. ພວກເຮົາກໍຈະເປັນຜູ້ຊ່ວຍ, ເປັນລູກມືເພິ່ນໄປໃນໂຕຫັ້ນແຫຼະ. ແຕ່ຮອບນີ້ເຮົາສະດຸດຕາຢູ່ໜ້ອຍໜຶ່ງ, ນ້ອງສາວຄູນເພິ່ນທອດລູກຊີ້ນໃສ່ແປ້ງ, ເຮົາບໍ່ເຄີຍເຫັນຈັກເທື່ອ. ມາກັນຕໍ່ທີ່ເມນູຍຳດີກວ່າທຸກຄົນ. ເພິ່ນຈະປຸງສ່ວນປະສົມປະສານ, ເພິ່ນຈະເຮັດນ້ຳຍຳເອົາໄວ້ວ່າຊັ້ນ, ເວລາຈະກິນຈັ່ງເອົາມາເທ. ຕາມມາດ້ວຍເພິ່ນຈະໃສ່ຜົງນົວລົງໄປທຸກຄົນ. ຂ້ອຍບໍ່ແປກເລີຍວ່າຍຳຮອບນີ້ມັນແຊບເພາະຫຍັງ, ເພາະວ່າແປ້ງນົວນີ້ເອງ. ໃສ່ລົງໄປຈົນໝົດຖົງທຸກຄົນເອີຍ, ບໍ່ແຊບຊິໄປຢູ່ໃສເນາະ. ເພິ່ນປຸງມາດ້ວຍນ້ຳປົງນ້ຳປາ ແລ້ວກໍນ້ຳຕົງນ້ຳຕານ ແລ້ວກໍນ້ຳກະທຽມໂທນ ກະທຽມຖ່ານນະຈ້າ. ກະທຽມໂທນນີ້ເຮົາກໍບໍ່ໄດ້ຖິ້ມນະທຸກຄົນເດີ, ເພາະວ່າເຮົາຈະຊອຍເອົາໃສ່ນຳນ້ຳຍຳນັ້ນ. ຜູ້ຊ່ວຍມື້ນີ້ກໍຄ່ອນຂ້າງທີ່ຈະຫຼາຍແດ່ທຸກຄົນ. ມາຮອດຂັ້ນຕອນນີ້ເພິ່ນຈະເທໝາກເຜັດລົງໄປທຸກຄົນ, ໝາກເຜັດກໍຫຼາຍຫຼາຍ. ພໍແຕ່ໃສ່ໝາກເຜັດລົງໄປແລ້ວເພິ່ນທ້ວງວ່າມັນຊິບໍ່ເຜັດເກີນໄປບໍ່ ເພາະວ່າເພິ່ນຢ້ານແບບທ່ານໝໍທີ່ເປັນຄົນຫວຽດນາມ ເພິ່ນຈະກິນເຜັດນຳພວກເຮົາບໍ່ໄດ້ຫັ້ນນະ. ແຕ່ວ່າຖ້າເປັນຄົນລາວເຮົານີ້ຊິໝາກເຜັດສ່ຳນີ້ຄືຊິບໍ່ພໍດອກເນາະ. ແຕ່ພໍມາຮອດຕອນນີ້ແລ້ວຄືຊິເຮັດອີ່ຫຍັງບໍ່ໄດ້ແລ້ວລະເນາະທຸກຄົນເນາະ. ເອົາໄວ້ຮອບໜ້າຫຼືປີໜ້າຊະ ຈັ່ງຫຼຸດຜ່ອນຄວາມເຜັດລົງມາ ເພິ່ນວ່າຈັ່ງຊັ້ນໃດ໋. ພໍແຕ່ເຮັດອາຫານແລ້ວໆ ກໍປະມານເວລາຈັກ 4 ໂມງກໍພໍດີກິນເລີຍ ແລະທຸກຄົນກໍລົງມາລວມຕົວ ທຸກຄົນພ້ອມຮັບປະທານອາຫານຮ່ວມກັນ. ສາມຄົນນີ້ສົງໄສຖືກຈອກຮັກແພງແລ້ວເດີພີ່ນ້ອງ.